ສະບາຍດີທ່ານຜູ້ຕິດຕາມຊົມລາຍການພາກພາສາລາວທາງບ້ານທີ່ນັບຖືແລະຮັກແພງ. ທີ່ນີ້ສະຖານີໂທລະທັດຊ່ອງ 3 ອອກອາກາດພາກພາສາລາວທຸກວັນຄືແຕ່ລະອາທິດ ຄືພາກເຊົ້າ ແລະ ພາກແລງ ເລີ່ມແຕ່ເວລາ 9 ໂມງ ແລະ 10 ໂມງແລງເປັນຕົ້ນໄປ. ລາຍການນີ້ໄດ້ຮັບອະນຸເຄາະ ແລະ ສົງເຄາະຈາກພະແນກໂທລະທັດຊ່ອງ 3 ຂອງເມືອງເມີຟີສໂບຣ. ພວກເຮົາກໍໄດ້ຈັດຂ່າວ ນຳຂ່າວມາສະເໜີທ່ານເປັນພາກພາສາລາວ ເພື່ອໃຫ້ທ່ານມີການເຂົ້າອົກເຂົ້າໃຈກ່ຽວກັບຂ່າວ ແລະ ເຫດການຕ່າງໆທີ່ເກີດຂຶ້ນພາຍໃນທ້ອງຖິ່ນ ແລະ ແຫ່ງອື່ນໆ. ອັນດັບຕໍ່ໄປ ຂໍເຊີນທ່ານຕິດຕາມຂ່າວ. ຂ່າວຈາກເມືອງສະເມີນາ ຂ່າວແຈ້ງວ່າໃນມໍ່ໆມານີ້ ທາງເຈົ້າເມືອງສະເມີນາ ແລະ ຄະນະກຳມະການຂອງເມືອງໄດ້ມີການພິຈາລະນາ ແລະ ສຶກສາຈ້າງຜູ້ເປັນຫົວໜ້າພະແນກດັບເພີງຂອງປະຈຳເມືອງສະເມີນາ ແລະ ຊຶ່ງທ່ານນັ້ນກໍໄດ້ມາຈາກເຂດເມືອງແບຣນວູດຂອງເທນເນຊີເຮົານີ້ເອງ. ນັບວ່າເປັນຂ່າວດີອັນໜຶ່ງທີ່ມາສູ່ພີ່ນ້ອງຂອງພວກເຮົາ ໃຫ້ເຂົ້າອົກເຂົ້າໃຈກ່ຽວກັບເລື່ອງນີ້ອີກດ້ວຍ. ຂ່າວຈາກໂຮງຮຽນ ແລະ ບໍລິຫານການເຂດການສຶກສາຂອງຣັດເທີຟອດ ຂ່າວແຈ້ງວ່າໃນມໍ່ໆມານີ້ ທາງເຈົ້າໜ້າທີ່ໄດ້ມີການພິຈາລະນາກ່ຽວກັບຜູ້ທີ່ເຈົ້າຂອງຂັບລົດເມສຳລັບໄປຮັບເອົານັກຮຽນໃນໂຮງຮຽນນັ້ນ ໄດ້ມີການພິຈາລະນາ ແລະ ກ່ຽວຂ້ອງກ່ຽວກັບມີການສັບປ່ຽນບາງຢ່າງ ໂດຍສະເພາະແມ່ນການເລື່ອງປະກັນໄພກ່ຽວກັບລົດບໍ່ ແລະ ອີກຢ່າງໜຶ່ງ ກໍຈະມີການຫຼຸດຂອບເຂດທີ່ວ່າທາງຜູ້ຂັບລົດໄປຮັບຈຳນວນຫຼຸດຖ້ຽວ ໝາຍຄວາມວ່າເພື່ອໃຫ້ມີນັກຮຽນໄດ້ມີໂອກາດໄດ້ເຂົ້າຮ່ຳຮຽນ. ອັນນີ້ເປັນຂ່າວດີອັນໜຶ່ງມາສູ່ພວກພີ່ນ້ອງຂອງພວກເຮົາຢ່າງດີອີກດ້ວຍ. ຂ່າວຈາກມະຫາວິທະຍາໄລ MTSU ຂ່າວແຈ້ງວ່າ ທາງເຈົ້າໜ້າທີ່ຂອງເຂດການສຶກສາບໍລິຫານຂອງມະຫາວິທະຍາໄລ MTSU ໄດ້ມີການພິຈາລະນາ ແລະ ສຶກສາໄດ້ ໂດຍສະເພາະແມ່ນຄະນະກຳມະການທີ່ປຶກສາກ່ຽວກັບເລື່ອງ Blue ນັ້ນ ໄດ້ມີການສຶກສາ ແລະ ພິຈາລະນາ ແລະ ການລຽກເອົາຜູ້ປະທານຂອງນັ້ນໃໝ່ອີກດ້ວຍ. ນັບວ່າເປັນຂ່າວດີມາສູ່ພວກພີ່ນ້ອງຂອງພວກເຮົາອີກໃນໂອກາດນີ້ອີກດ້ວຍ. ຂ່າວຈາກເມືອງເມີຟີສໂບຣ ຂ່າວແຈ້ງວ່າໃນມໍ່ໆມານີ້ມີນັກທະຫານນັກຮົບເກົ່າ ອະດີດນັກຮົບເກົ່າທີ່ວ່າໄດ້ຍ້າຍເຂົ້າໄປຢູ່ໃນເຮືອນ. ເຮືອນຫຼັງນີ້ແມ່ນເຮືອນທີ່ວ່າທາງເຈົ້າໜ້າທີ່ເຂດຢູ່ໃນເມີຟີສໂບຣນີ້ເປັນມອບໃຫ້ ເພື່ອໃຫ້ເປັນການທີ່ພັກທີ່ເຊົາຢູ່ໃນເຂດແຫ່ງນັ້ນອີກດ້ວຍ. ຂ່າວຈາກແນສວິລ ຂ່າວແຈ້ງວ່າທາງເຈົ້າໜ້າທີ່ ໂດຍສະເພາະສະມາຊິກສະພາສູງ ຄືວ່າ US Senator ທ່ານ ບິວ ຮາສຕີ ໄດ້ມາເມືອງເຂດຣັດເທີຟອດ ໄດ້ມີການໄດ້ສຶກສາ ແລະ ພິຈາລະນາພົບພໍ້ກັບຄະນະທຸລະກິດສອງແຫ່ງອີກດ້ວຍ. ນັບວ່າເປັນຂ່າວດີ ທາງເຈົ້າໜ້າທີ່ໄດ້ມີໂອກາດໄດ້ເອົາໃຈໃສ່ ແລະ ຫາວິທີທາງແກ້ໄຂເລື່ອງນີ້ອີກດ້ວຍ. ຂ່າວຈາກໂຮງຮຽນຂອງເອກະຊົນ ຂ່າວແຈ້ງວ່າທາງເຈົ້າໜ້າທີ່ທາງເມືອງເອກະຊົນກຳລັງມາສຶກສາ ແລະ ພິຈາລະນາຊອກຫາສະຖານທີ່ເພື່ອປຸກສ້າງໃຫ້ໃນໂຮງຮຽນດັ່ງກ່າວນັ້ນຂຶ້ນໃນອະນາຄົດ ເພື່ອຊອກຫາສະຖານທີ່. ປັດຈຸບັນນີ້ກຳລັງຊອກຫາຢູ່ໃນເຂດຣັດເທີຟອດເຮົານີ້ເອງ. ເອົາໄປເປັນຂ່າວດີອີກຢ່າງໜຶ່ງ ທາງເຈົ້າໜ້າທີ່ໄດ້ເອົາໃຈໃສ່ກ່ຽວກັບເລື່ອງນີ້ອີກດ້ວຍ. ກ່ຽວເລື່ອງຄວາມສ້າງສາໃໝ່ໃນທາງເຈົ້າໜ້າທີ່ຂອງວັດ ຂໍໂທດ ກ່ຽວເລື່ອງກັບຫ້ອງສະໝຸດທີ່ມີການສຶກສາກ່ຽວກັບເລື່ອງຖອນປຶ້ມ. ທາງເຈົ້າໜ້າທີ່ມີການສຶກສາ ແລະ ພິຈາລະນາ ແລະ ລະມັດລະວັງ ທາງທີ່ທາງມີການປ່ຽນແປງຖອດຖອນບິດປຶ້ມອອກຈາກຫ້ອງສະໝຸດນັ້ນ ທາງເຈົ້າໜ້າທີ່ກໍໄດ້ສຶກສາ ແລະ ພິຈາລະນາອີກເປັນຢ່າງດີອີກດ້ວຍ. ຄະນະກຳມະການວັດລາວພຸດທາລາມ ຄະນະກຳມະການວັດລາວພຸດທາລາມເມີຟີສໂບຣ ໄດ້ມີການກະຕຽມການສະເຫຼີມສະຫຼອງບຸນປີໃໝ່ປະຈຳປີນີ້ ນັບວ່າເປັນການຄຶກຄື້ນທີ່ທາງເຈົ້າໜ້າທີ່ຂອງພວກເຮົາມີຄວາມຮຽກຮ້ອງຕ້ອງການເອົາໃຈໃສ່ກ່ຽວກັບເລື່ອງນີ້ເປັນຢ່າງດີ. ຢາກຂໍປະກາດຫາພວກເບິດສູ່ຜູ້ສູ່ຄົນ ຂໍໃຫ້ພວກເຮົາມີການເຂົ້າອົກເຂົ້າໃຈກ່ຽວກັບເລື່ອງ ບັດປະຈຳຕົວ. ເວລາທ່ານອອກໄປແຫ່ງໃດແຫ່ງໜຶ່ງ ຂໍໃຫ້ມີການເອົາໃຈໃສ່ ແລະ ຢ່າລືມ ໂດຍສະເພາະໃບຂັບຂີ່ ໃບພາສປອດ ແລະ ອື່ນໆ ທີ່ວ່າມີຄວາມຈຳເປັນ. ກ່ຽວກັບເລື່ອງການ ຂໍ້ສຳຄັນໜຶ່ງທີ່ຂໍປະກາດເພີ່ມເຕີມ ແລະ ຂໍເວລາພວກໃດຫາກທີ່ວ່າມີການໃຊ້ເຫຼົ້າ ດື່ມເຫຼົ້າ ພະຍາຍາມຢ່າຂັບຂີ່ ເນື່ອງຈາກວ່າເປັນການອັນຕະລາຍ ແລະ ແກ່ເຮົາເອງ ແລະ ຄົນອື່ນອີກດ້ວຍ. ຈົບຂ່າວພາກພາສາລາວ ແລະ ຂໍໂອກາດນີ້ໃຫ້ທ່ານຈົ່ງມີຄວາມສຸກ ແລະ ທີ່ໄດ້ຕິດຕາມຂ່າວນີ້ ແລະ ມີຄວາມສຸກຄວາມສະບາຍຕະຫຼອດໄປ ແລະ ພວກເຮົາຈະມາພົບກັນໃໝ່ອີກໃນໂອກາດຕໍ່ໄປ ຕາມເວລາ ແລະ ສະຖານີແຫ່ງນີ້. ຂໍຂອບໃຈ.